ດັກນົກແດ່ ແລ້ວກໍຫາກິນທາງນ້ຳ ໃສ່ມອງພີ່ນ້ອງ ມື້ນີ້ນະ. ເອົາ ພີ່ນ້ອງເອີຍ ອອກເດີນທາງບັດນີ້ນະ ເຄື່ອງກຽມຮຽບຮ້ອຍ ເປບ່ອນຫຼັບບ່ອນນອນ. ໄດ້ບໍ່ຫັ້ນ? ໄດ້ແລ້ວ ໄດ້ແລ້ວ. ນີ້ແບບເຫັນສາຍພູຄັກໆເລີຍ ພູເຂົາຄວາຍ ພີ່ນ້ອງເອີຍ. ຄວາມອຸດົມສົມບູນ ກໍຊິເປັນຕາໄປຕໍ່ຢູ່ກາງ. ເອົາ ຂໍຈັບເບິ່ງແດ່ເດີ. ປ່ອຍໄປເດີ. ເອີຍ ເອົາ ໄປ ທາງໃຜທາງມັນເດີ. ທຸນໄດ້ນີ້ພີ່ນ້ອງເອີຍ ສອງເລີຍ ເກັບໄປສອງ. ບອກກັນນັ້ນນະກູ. ເອົາ ພີ່ນ້ອງ ຕອນນີ້ເຮົາກໍເດີນທາງມາ ແລ້ວກໍຊິພັກລົດໄວ້ນີ້ພີ່ນ້ອງ. ມື້ນີ້ເຮົາຊິພາພີ່ນ້ອງໄປນອນໄຮ່ນອນນາພີ່ນ້ອງ ແບບເຮົາຊິໄປຕັ້ງແຄມຢູ່ກາງປ່າ ແລ້ວກໍຊິຊອກຢູ່ຫາກິນແບບກາງທົ່ງພີ່ນ້ອງ. ຊ່ວງນີ້ແບບສັດປ່າຫຼາຍໆ ຢູ່ທົ່ງໄຮ່ທົ່ງນາ. ສະບາຍ ເອົາມາໃສ່ເຮືອນີ້ນະ. ເອົາ ພີ່ນ້ອງ ຕອນນີ້ເຮົາຊິພັກລົດໄວ້ນີ້ເດີ. ມື້ນີ້ເຮົາຊິພາພີ່ນ້ອງໄປແບບຢູ່ກາງໄຮ່ກາງນາພີ່ນ້ອງ. ເຮົາຊິໄປຕັ້ງແຄມກັບພໍ່ໃຫຍ່ ແລ້ວກະກັບນາຍພານ. ຕອນນີ້ເຮົາກໍຊິເອົາລົດໄວ້ນີ້ ແລ້ວກໍຊິໃສ່ໂສ້ໃສ່ຫຍັງໄວ້ ແລ້ວກໍຊິພາພີ່ນ້ອງອອກເດີນທາງດ້ວຍເຮືອພີ່ນ້ອງມື້ນີ້ນະ. ຝາກພີ່ນ້ອງຕິດຕາມໃຫ້ກຳລັງໃຈຄລິບນີ້ ພີ່ນ້ອງຊິແບບໄປນອນແຄມ ແບບຫາກິນແບບກາງປ່າກາງດົງພີ່ນ້ອງເອີຍ. ເຮົາກຽມມາເປັນນັ້ນຖົງມອງ ແລ້ວກະອັນນັ້ນກະເປັນໂຄມ ອັນນີ້ກະເປັນມອງ ມອງເຈ້ຍພີ່ນ້ອງ. ເຮົາຊິໄປໃສ່ມອງແບບເອົານົກພີ່ນ້ອງ. ມື້ນີ້ຊິພາພີ່ນ້ອງໄປຕັ້ງແຄມຢູ່ປ່າ. ຕອນນີ້ຜູ້ໃຫຍ່ກຳລັງຊິໃສ່ໂສ້ລົດໄວ້ພີ່ນ້ອງເອີຍ ແລ້ວກະຊິອອກເດີນທາງດ້ວຍເຮືອ ຊິໄປດ້ວຍເຮືອພີ່ນ້ອງ. 8-90 ກວ່າລ້ານ. ເອົາ ອອກເດີນທາງມື້ນີ້ ຝາກຕິດຕາມໃຫ້ກຳລັງໃຈຄລິບຊີວິດບ້ານໄຮ່ບ້ານນາພີ່ນ້ອງເອີຍ ຊອກຢູ່ຫາກິນກັບພໍ່ໃຫຍ່ມື້ນີ້. ເອົາເປ້ເອົາຫຍັງຢູ່. ອາວຸດເຮົາມື້ນີ້ກໍຊິຂົນຂຶ້ນເຮືອພີ່ນ້ອງ ແລ້ວກໍຊິອອກເດີນທາງ. ຕອນນີ້ເຮົາກຳລັງກະກຽມກັນຊິອອກໄປພີ່ນ້ອງ ວິວແລງໆ. ເອົາລຳໃຫຍ່. ເຮົາຊິເອົາລຳໃຫຍ່ຫັ້ນ ເຈົ້າເອົາລຳນ້ອຍຫັ້ນ. ນີ້ກໍເປັນຫຼັກມອງພີ່ນ້ອງ ເປັນແບບມອງ ເຮົາຊິໄປດັກນົກພີ່ນ້ອງ ໄປດັກນົກແບບປີ້ງກິນກາງປ່າແຊບໆໂລດ. ເອົາ ພີ່ນ້ອງ ຄລິບນີ້ກໍຖືວ່າຕອນນີ້ເຮົາກຳລັງຊິລົງເຮືອພີ່ນ້ອງ ກຽມເຄື່ອງບ່ອນນອນ ເປັນເປ ເປັນອູ່ ດຽວຊິໄປແຂນຢູ່ປ່ານອນ. ເອົາ ພີ່ນ້ອງ ອັນນີ້ກໍເປັນຫຼັກມອງ ດຽວຊິພາພີ່ນ້ອງໄປດັກນົກພີ່ນ້ອງ ດັກນົກ ແລ້ວກໍມັນມີຫຼາຍຢ່າງ ດັກນົກແດ່ ແລ້ວກໍຫາກິນທາງນ້ຳ ໃສ່ມອງພີ່ນ້ອງ ມື້ນີ້ນະ. ຕອນນີ້ເຮົາກຳລັງເອົາໄມ້ຊິໄປຂຶ້ນເຮືອ ຂຶ້ນເຮືອພີ່ນ້ອງ. ເອົາ ພໍ່ໃຫຍ່ເອົາລຳນັ້ນ ເຮົາສອງຄົນລຳນີ້. ເອົາ ພີ່ນ້ອງເອີຍ ອອກເດີນທາງບັດນີ້ນະ ເຄື່ອງກຽມຮຽບຮ້ອຍ ເປບ່ອນຫຼັບບ່ອນນອນ. ເອົາ ພີ່ນ້ອງ ຕອນນີ້ກໍເດີນທາງມາໃກ້ຊິຮອດເປົ້າໝາຍແລ້ວພີ່ນ້ອງເອີຍ. ຕອນນີ້ກໍນາຍພານກຳລັງເລາະເບິ່ງ ສຳຫຼວດເບິ່ງບ່ອນນົກນອນ ຍ່າງເລາະ. ຖ້ານັ້ນແລ້ວເຮົາກໍຊິກາງດາງພີ່ນ້ອງ ແລ້ວກໍຕັ້ງແຄມຢູ່ຍາມແລງ ກັບເຂົ້າກຳລັງຂຽວ ອຸຍທຸຍເຫຼືອງອວຍຫ້ວຍພີ່ນ້ອງເອີຍ. ທົ່ງໄຮ່ທົ່ງນາ ນ້ຳກຳລັງແຫ້ງ ກຳລັງບົກ ສັດກຳລັງຊິມາລົງນອນແຖວນີ້ພີ່ນ້ອງເອີຍ. ມື້ນີ້ຊິຕັ້ງແຄມຢູ່ກາງທົ່ງແທ້ ຈັກໜຶ່ງຄືນພີ່ນ້ອງ ເບິ່ງເຮົາຊິໄດ້ຫຍັງເມືອຢູ່ເມືອກິນໃນຄອບຄົວມື້ນີ້ນະ. ພໍ່ໃຫຍ່ໃສ່ມອງໄວ້ ເຮົາມາເບິ່ງລວດລາວຖ້າເພິ່ນ. ເປັນແນວໃດ? ເນາະ ຕອນນີ້ເຮົາກໍເດີນເຮືອມາ ແລ້ວກໍໄດ້ທີ່ບ່ອນທີ່ນົກຊິຢູ່ແລ້ວພີ່ນ້ອງ. ດຽວນີ້ນາຍພານກຳລັງໄປເບິ່ງ ກວດກາເບິ່ງ. ໂອ້ ຮ້ອນຫຼາຍພີ່ນ້ອງເອີຍ ຊົ່ວຊິມາຮອດ. ຕອນນີ້ໃຫ້ນາຍພານເພິ່ນໄປສຳຫຼວດເບິ່ງວ່າບ່ອນໃດມັນຄືມັນຫຍັງ ແລ້ວເຮົາກໍຊິຕັ້ງແຄມຢູ່ ແລ້ວກະກາງດາງພີ່ນ້ອງເອີຍ. ຕອນນີ້ພໍ່ໃຫຍ່ເຮົາໄປໃສ່ມອງຢູ່ຕອນນີ້ນະ ໄປໃສ່ມອງ ເທື່ອເຮົາບໍ່ໄດ້ສັດບົກ ເຮົາກໍໄດ້ຊິກິນສັດນ້ຳພີ່ນ້ອງເອີຍ. ເບິ່ງເຮົາຊິໄດ້ຫຍັງມາຕ້ອນຄອບຄົວໄດ້ມື້ນີ້ ມາໃຊ້ຊີວິດຢູ່ກາງດົງກາງປ່າ ເບິ່ງ ລອງເບິ່ງພີ່ນ້ອງເອີຍ. ມາໃຊ້ຊີວິດແບບສະບາຍໆ ປ່ອຍວາງສັກມື້ໜຶ່ງພີ່ນ້ອງເອີຍ. ມາຢູ່ແບບຂາດແຄນຢູ່ປ່າຢູ່ດົງພີ່ນ້ອງ ຊີວິດແບບລຳພັງ ລອງເບິ່ງພີ່ນ້ອງເອີຍ. ເອົາ ຝາກພີ່ນ້ອງເປັນກຳລັງໃຈຄລິບນີ້ເດີພີ່ນ້ອງເອີຍ. ໂອ້ ຮ້ອນຫຼາຍ ເດີນຂີ່ເຮືອມາພີ່ນ້ອງ ສຸດຍອດ. ເຕີມພະລັງກ່ອນພີ່ນ້ອງເອີຍ ກິນນ້ຳກ່ອນ. ສົດຊື່ນ. ຕອນນີ້ນາຍພານກຳລັງສຳຫຼວດບ່ອນຊິຕັ້ງແຄ້ມ ແລ້ວກະຈຸດທີ່ເຮົາຊິກາງດາງ ເພື່ອຊິເອົານົກມາເຮັດອາຫານແລງມື້ນີ້. ເປັນແນວໃດ? ມີຮອຍຢູ່ຫວາ? ບ່ອນຕັ້ງແຄ້ມເຮົານີ້ຊິແຖວນີ້ແຫຼະເນາະ ໄດ້ບໍ່ ຫຼືວ່າທາງໜ້າພຸ້ນ? ໃຫ້ສຳຫຼວດກ່ອນເນາະ ສຳຫຼວດເບິ່ງກ່ອນ. ເຮືອເຮົາກໍມາຈອດໄວ້ນີ້. ຢາມແຮ້ວພີ່ນ້ອງ ຢູ່ຟຸມຫັ້ນ ລອງເບິ່ງກ່ອນເດີ. ໂອ້ ຕົວລຸຍນ້ຳຕິນີ້. ເອົາ ໄປເບິ່ງແຮ້ວພີ່ນ້ອງກ່ອນນີ້ນະ. ໂອ້ ຖືກແທ້ ຮຽບຮ້ອຍເລີຍພີ່ນ້ອງ ນີ້. ເອົາ ພີ່ນ້ອງ ຕອນນີ້ເຮົາກໍໄດ້ທຳເລລະ ຕັ້ງແຄ້ມຢູ່ນີ້. ພໍ່ໃຫຍ່ວ່າເອົານີ້ ຈັ່ງໄດ້ເບິ່ງເດືອນໄດ້ ເພິ່ນວ່າເດ້ນີ້. ສະບາຍດີພີ່ນ້ອງ ຕອນນີ້ເຮົາກໍໄດ້ສະຖານທີ່ເຮົາຊິຕັ້ງແຄ້ມແລ້ວພີ່ນ້ອງນີ້ ເພາະວ່າມັນເປັນແຕ່ນ້ຳເດ້ພີ່ນ້ອງ. ແບບເຮົາຊິຕັ້ງແຄ້ມໃສ່ເປໃສ່ຕົ້ນໄມ້ ແລ້ວກໍຊິດັງຟືນໃສ່ສົ້ນນັ້ນພີ່ນ້ອງ ຫັ້ນເດ້ ດັງໄຟໃສ່ສົ້ນນັ້ນໄວ້. ຈັກໜ້ອຍແລ້ວເຮົາກໍຊິໄປຢາມຕຸ່ມມາຮອງໄວ້ເພື່ອອາຫານແລງພີ່ນ້ອງ. ຖ້າເຮົາບໍ່ໄດ້ສັດປ່າ ເຮົາກໍຊິໄດ້ກິນປາ. ແບບຊີວິດແບບປົດປ່ອຍຈັກມື້ພີ່ນ້ອງເອີຍ ຢູ່ໄຮ່ຢູ່ນາແບບນີ້ແຫຼະ. ນີ້ຟືນເຮົາກໍມີຢູ່ນີ້ ແຕ່ແບບກາງປ່າກາງນ້ຳພີ່ນ້ອງເອີຍນີ້. ແບບມັນມີໂນນຢູ່ກາງ ລະຄັກໆ ພີ່ນ້ອງເອີຍ. ຕັ້ງແຄ້ມໄວ້ແລ້ວ ບາດນັ້ນເຮົາຈຶ່ງອອກໄປຊອກຫາກິນ ໄປເກາະກ້ານ ຄັນໄດ້ແລ້ວກໍປີ້ງກິນຢູ່ນີ້ເລີຍພີ່ນ້ອງເອີຍ. ເຫຼືອກິນຈັ່ງເອົາເມືອເຮືອນ ວ່າຊັ້ນແຫຼະ ມື້ນີ້ນະ. ຄາດແລ້ວມັນຈົມນ້ຳລົງແລ້ວ ໂອ້ຍ ໜາວບໍ່ໜາວແລ້ວບໍ່ກາງຄືນ. ດ້ານໃນກໍແບບແຫ້ງເດ້ພີ່ນ້ອງນີ້ ເຮົາກໍດັງໄຟໄດ້ ເລືອກແຕ່ບ່ອນເຮົາຊິດັງ. ເຈົ້າຊິເອົາໃສຫັ້ນ? ເຈົ້າຊິເອົາໃສ? ນີ້ຫວາ? ເອົາແບບນອກໆ ພີ່ນ້ອງ ໄດ້ເບິ່ງວິວທຳມະຊາດພູໄດ້ນີ້ ເຫັນບໍ່? ແບບນີ້ນີ້ ນອນແລ້ວກໍເບິ່ງທຳມະຊາດຄັກໆ. ປິດປ່ອຍວາງຈັກມື້ໜຶ່ງພີ່ນ້ອງເອີຍ. ໄດ້ບໍ່ຫັ້ນ? ໄດ້ແລ້ວ ໄດ້ແລ້ວ. ນີ້ແບບເຫັນສາຍພູຄັກໆເລີຍ ພູເຂົາຄວາຍພີ່ນ້ອງເອີຍ. ກາງປີແບບນີ້ ພໍ່ໃຫຍ່ກຳລັງເຂົ້າປ່າຊອກຟືນພີ່ນ້ອງ. ເຮົາກັບນາຍພານກຳລັງກາງເປ ກຽມບ່ອນໃຜບ່ອນມັນມື້ແລງພີ່ນ້ອງເອີຍ. ຈັກໜ້ອຍລະຊິໄປຢາມປາຕຸ່ມ ຈັກໜ້ອຍໄປຢາມປາຕຸ່ມນີ້. ປໍ ວິວພູເຂົາຄວາຍຄັກ ເຈົ້າເບິ່ງຂ້າງໜ້າພຸ້ນນະ. ຫ້າມມາຍາດເດີບ່ອນນີ້ເດີ. ໂອ້ ບໍ່ຂາດ ບໍ່ຂາດ. ສ່ຳຊິນອນມື້ແລງ ໂອ້ ເຢັນຊ່ວຍໆ. ເອົາເຮືອມາຈອດໄວ້ນີ້ເນາະ ນີ້ ເຈົ້າຫາຟືນໃຫ້ດີ ເຈົ້າຂອງຊ່ອງ. ໂອ້ ສຸດຍອດ ທີມງານເຮົາຕຽມເປ. ໂອ້ໂຫ ປາກໍໄດ້ພຸ້ນ ໂອ້ ປາໃຫຍ່ໆ. ໄປຢາມຕຸ່ມ ໄປຢາມຕຸ່ມ. ຈັກໜ້ອຍທີມງານເຮົາຊິໄປຢາມຕຸ່ມເອົາປາມາປີ້ງ. ຈັ່ງໃດ? ໂອ້ຍ ອັນນີ້ກໍຊິບໍ່ໄດ້ກິນແລງລະບາດນີ້ ຈະແມ່ນບໍ່ໝານເດ້. ບໍ່ຖືກ ບໍ່ເຂົ້າ. ປານ້ອຍຫວາ? ໄປເບິ່ງຜົນງານເດີ. ໂອ້ໂຫ ໄດ້ໄປແລ້ວ. ເຫຍື່ອມາເດີດູ ບໍ່ເຫັນຫຸ່ງນີ້. ຫຍັງລະ? ນ້ອງເອີຍ ກໍຊິເປັນຕາໄປຕໍ່ຢູ່ການ. ເອົາ ຂໍຈັບເບິ່ງແດ່ເດີ. ປ່ອຍໄປເດ້. ເອີຍ ເອົາ ໄປ ທາງໃຜທາງມັນເດີ. ຍອງມາດູຫັ້ນ ໄປ ທາງໃຜທາງມັນເດີ. ປ່ອຍໃຫ້ເພິ່ນເຫັນເດີ. ປ່ອຍ ບໍ່ໄດ້ເອົາເດີພີ່ນ້ອງເອີຍ. ເອົາ ໄປ ພຸ້ນ ເປັນພານໄປໃຈດີ ມາສາກິນຊັ້ນເຈີເຕົ່າ. ເຈີບໍ່ພໍ່ໃຫຍ່? ໄດ້ແທ້ບໍ່? ທຸໆ ທຸນໄດ້ນີ້ພີ່ນ້ອງເອີຍ ສອງເລີຍ ເກັບໄປສອງ ເຈົ້າຂາວ. ເອີຍ ໝານຢູ່ ໝານຢູ່. ເນື້ອມາລະ ຄັກໆ ໂລດນີ້ ກຳລັງປີ້ງສອງໂຕ. ກາງປ່າກາງດົງພີ່ນ້ອງເອີຍ. ບອກກັນນັ້ນມາກູ ມັນຢາກເປື້ອນ. ໃຫຍ່ກະເພາະຂຶ້ນລະພີ່ນ້ອງ.